ໂອ້ໂຫ ເບິດຄັກອີ່ຫຼີພີ່ນ້ອງເອີຍ ເບິດຄັກອີ່ຫຼີ. ນີ້ແຫຼະເພິ່ນເວົ້າວ່າ ໂຈນປຸ້ນສາມເທື່ອສີ່ເທື່ອກໍບໍ່ຊ້ຳ ບໍ່ຊ້ຳໄຟໄໝ້ ບາດໜຶ່ງພີ່ນ້ອງເອີຍ ຟອນໄໝ້ຈົນເບິດພີ່ນ້ອງເອີຍ. ໂອ້ ໂຄດໂພພີ່ນ້ອງເອີຍ ເປັນອຸທາຫອນເດີພີ່ນ້ອງເດີ. ໂພດ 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 ພີ່ນ້ອງ. ເຈົ້າ ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ກໍເປັນວັນອີກໜຶ່ງພີ່ນ້ອງເອີຍ ທີ່ທາງທີມງານເດີນທາງມາຈາກບ້ານດ່ານພີ່ນ້ອງເອີຍ ສົມທົບກັບວັດສະໜາມໄຊ ແລະກໍວັດສີບັວບານ ມາມອບວັດຖຸສິ່ງຂອງ ຫຼືວ່າຜ້າຫົ່ມແພປົກ ໃຫ້ຄອບຄົວຜູ້ຖືກໄຟໄໝ້ໃນມື້ຜ່ານມາພີ່ນ້ອງເອີຍ ຄັ້ງວັນທີ 13 ພີ່ນ້ອງເອີຍ ເດືອນ 6 ຜ່ານມານັ້ນພີ່ນ້ອງ ປີ 2025 ນີ້ວ່າຊັ້ນນະ ປີພັນກວ່າໆ ເດີພີ່ນ້ອງເດີ. ບ້ານກະມ່ວງກະມີ ເມືອງອຸທຸມພອນ ບ້ານເຮົາ ນີ້ແດ່ ໂຕກັນນີ້ມາແຕ່ແຂວງຄຳມ່ວນໃດ໋. ແລະບ້ານເຮົາແດ່ ບ້ານດ່ານປາກເຊບັ້ງໄຟເນາະ ບ່ອນດ່ານຂ້າມໄປເຮົາເປັນນະ. ອາຈານເພິ່ນມາເຮັດໃຫ້ ປະເທດເຮົາກໍໄດ້ ມັນອັນນັ້ນ ມີຄວາມຊ່ວຍ ມັນບໍ່ແຮງ ມັນຊ່ວຍນີ້ກໍບໍ່ແມ່ນທຳມະດາເດ້ນີ້ ຄັນເວົ້າແລ້ວກໍ ຄວາມຊ່ວຍນີ້ມັນບໍ່ທຳມະດາເດ້. ໄຟໄໝ້ເນາະ ໝໍ້ດັບໄຟພຸ້ນບໍ່? ແມ່ໃຫ້ເພິ່ນເອົາໄປລ້ຽງ ມານີ້ ຕອນນີ້ກໍຖືວ່າເພິ່ນກັບແລ້ວພີ່ນ້ອງເອີຍ. ຂໍໃຫ້ເດີນທາງດ້ວຍຄວາມປອດໄພເດີພີ່ນ້ອງເດີ. ຜູ້ທີ່ມີໃຈບຸນໃຈກຸສົນພີ່ນ້ອງເອີຍ ຊ່ວຍເຫຼືອມະນຸດດ້ວຍກັນພີ່ນ້ອງເອີຍ. ເຈົ້າ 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 ຂໍຈົ່ງເດີນທາງປອດໄພ. ໂດຍ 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 ໂດຍ.